ມີຂໍ້ສະເໜີສອງຂໍ້. ໜຶ່ງແມ່ນຂໍໃຫ້ທ່ານນາຍົກເອົາໃຈໃສ່ແທ້ໆໃນເລື່ອງຂອງບັນຍາກາດຂອງການລົງທຶນ, ແວດລ້ອມຂອງການເຮັດທຸລະກິດ. ນະໂຍບາຍເຮົາມີ, ກົນໄກເຮົາມີ, ນິຕິກຳເຮົາດີເບິດ, ແຕ່ໃນພາກປະຕິບັດຕົວຈິງຍັງມີອຸປະສັກຫຼາຍ. ຂ້າພະເຈົ້າໄດ້ລົມກັບນັກລົງທຶນຕ່າງປະເທດ ແລະ ທັງພາຍໃນນີ້, ເຂົາເຈົ້າບໍ່ແມ່ນຢາກໄດ້ການຍົກເວັ້ນພາສີເປັນຫຼັກ, ແຕ່ເຂົາຢາກໄດ້ຄວາມສະດວກສະບາຍເປັນຫຼັກ, ເພາະວ່າທຸກຢ່າງເຫຼົ່ານີ້ເປັນຕົ້ນທຶນ. ເວລາເຂົາເຈົ້າໄປແຕ່ລະບ່ອນ ຂໍໃຫ້ມັນສະດວກສະບາຍວ່ອງໄວເນາະ, ເພາະວ່າຖ້າວ່າຈ່າຍເງິນເລັກເງິນນ້ອຍຕະຫຼອດນີ້ ມັນບໍ່ຮູ້ວ່າຕົ້ນທຶນມັນຊິຈົບຢູ່ໃສ. ອັນນີ້ແມ່ນສຽງຂອງຜູ້ລົງທຶນແທ້ໆເນາະ. ສະນັ້ນຂໍຝາກທ່ານນາຍົກ, ເພາະວ່າຕ້ອງຊົມເຊີຍວ່າໃນໄລຍະຜ່ານມາພວກເຮົາກໍພະຍາຍາມແກ້ໄຂ, ແຕ່ໃນຕົວຈິງມັນຍັງມີ ຕັ້ງແຕ່ດ່ານມາຈົນຮອດແຕ່ລະບ່ອນທີ່ໄປຍື່ນເອກະສານ. ບໍ່ຢາກໃຫ້ໂຍນໝາກບານ ຄືໂຍນໄປໂຍນມາເນາະ. ອັນນີ້ຢາກໃຫ້ຂໍຝາກຂໍ້ທີໜຶ່ງ. ຂໍ້ທີສອງແມ່ນ ຂ້າພະເຈົ້າຢາກໃຫ້ທາງລັດຖະບານນີ້ຊອກຫາວິທີທາງແນວໃດທີ່ຈະເປັນກຳນົດ ເປັນກົນໄກ ມາດຕະການ ຫຼື ນະໂຍບາຍອີ່ຫຍັງຕ່າງໆ ກໍແລ້ວແຕ່ ບໍ່ຮູ້ຊິໃຊ້ຄຳສັບໃດເນາະ. ປັດຈຸບັນນີ້ເລື່ອງຄຳເຮົານີ້ນະ ທ່ານປະທານ, ໃນໂລກນີ້ແມ່ນກຳລັງ ທຸກປະເທດແມ່ນລະດົມເຂົ້າມາເປັນຄັງສຳລອງ ເນື່ອງຈາກຢາກໜີອັນເລື່ອງຂອງການ ອັນນະ ເຂົາເອີ້ນວ່າສົງຄາມການຄ້າລະຫວ່າງສອງມະຫາອຳນາດ. ເພາະສະນັ້ນທຸກຄົນນີ້ຫາເອົາຕົວລອດ ໂດຍອີງໃສ່ເປັນຄຳເປັນຫຼັກ ໃນການເປັນຄັງສຳຮອງ. ເພາະສະນັ້ນເຮົານີ້ນະ ມີທ່າແຮງຫຼາຍໂຕນີ້ ຢາກໃຫ້ປັບຈາກແຮ່ທີ່ເຮົາໄດ້ ອັນນະ ອະນຸຍາດໄປແລ້ວ ຖ້າເບິດບໍ່ໃຫ້ຕໍ່ ຫຼືອາດຈະເຈລະຈາກັນວ່າໃຫ້ເຂົາເຈົ້າຜະລິດແລ້ວຂໍເຮົາມາເປັນຄັງສຳຮອງເຄິ່ງໜຶ່ງ ແລ້ວໃຫ້ເຂົາເຈົ້າສົ່ງອອກເຄິ່ງໜຶ່ງ ຖ້າໂຕທີ່ມີແລ້ວ. ຖ້າໂຕບໍ່ມີແມ່ນຕໍ່ໄປນີ້ຢາກໃຫ້ເຮັດເປັນຄຳມາເປັນຄັງສຳຮອງຂອງເຮົາໃນອະນາຄົດ ໂຕນີ້ເນາະ. ອີກໂຕສຸດທ້າຍແມ່ນແຮ່ຫາຍາກ ທ່ານປະທານ. ໂຕນີ້ນີ້ຢາກໃຫ້ເຮົານີ້ມີສອງແຂວງ, ຂ້າພະເຈົ້າໄປຫາຂໍ້ມູນ ຢູ່ຫົວພັນກັບຊຽງຂວາງ ເຮົາມີແຮ່ຫາຍາກທີ່ສອງມະຫາອຳນາດຕໍ່ລອງກັນຢູ່ປັດຈຸບັນນີ້. ຢາກໃຫ້ສະຫງວນແທ້ໆໂຕນີ້. ໂຕໃດທີ່ມີແລ້ວ ຄັນບໍ່ໄດ້ ອັນນາ ເຂົາເອີ້ນວ່າບໍ່ໄດ້ມາດຕະຖານ ຄືໂອກາດ ອັນ ແຄນເຊິນສັນຍາເລີຍ ເພາະວ່າເຂົາເຈົ້າຜິດສັນຍາ. ແລ້ວໃຫ້ສະຫງວນໄວ້ ແລ້ວຮັກສາໄວ້ເພື່ອເປັນການຕໍ່ລອງ ເປັນຊັບສິນຢູ່ໃນມື. ເພາະສະນັ້ນ ຂ້າພະເຈົ້າຍັງຢັ້ງຢືນວ່າ ໜີ້ສ່ຳນີ້ນະ ເຮົາແກ້ໄດ້ ຖ້າເຮົາບໍລິຫານຊັບສິນໃນມືຂອງພວກເຮົາຢ່າງມີປະສິດທິພາບ ແລະ ປະສິດທິຜົນ ແລະ ເສດຖະກິດຂອງລາວຫຼັງຈາກຫຼຸດໂຕນີ້ໄປແລ້ວ ປະຊາຊົນກໍຊິຢູ່ດີກິນດີ, ລັດຖະບານກໍສາມາດຖົມຂຸມໄດ້, ອຸ້ມໄດ້ໃນລະດັບໜຶ່ງ. ມັນຕ້ອງໃຊ້ເງິນ.